ຮົາຈະກິ້ງບ່ອນນີ້ມ້ຽນ. ບ່ອນນີ້ແມ່ນບ່ອນທີ່ເຮົາຈະໃຊ້ຜ້າມຸ້ງເນາະ. ຜ້າມຸ້ງເຮົາອາດຈະມາຮອດແຕ່ບ່ອນນີ້ ເຮົາກໍຈະກິ້ງມ້ຽນເລີຍ. ເຮົາຈະມາຕັດເສັ້ນແອວ. ໂຕນີ້ແຜ່ນຫຼັງບ່ອນເກັດໂຕນີ້ເນາະ ເຮົາບໍ່ໄດ້ຫຍິບ ເຮົາຕ້ອງພັບເຂົ້າ. ຄັນເຮົາບໍ່ພັບເຂົ້າ ເວລາເຮົາມາຕໍ່ໃສ່ໂຕເສື້ອມັນຈະເຫຼືອ. ເພາະສະນັ້ນເວລາເຮົາຕັດ ເຮົາຈະຕ້ອງພັບ. າງຂ້າງແມ່ນເຮົາຈະຈົ່ງຫຼາຍ ສ່ວນທາງລຸ່ມແມ່ນເຮົາຈະຈົ່ງໜ້ອຍດຽວ. ເຮົາຕ້ອງເບິ່ງໃຫ້ຖືກວ່າເບື້ອງໃດແມ່ນກາງງ່າງ ເບື້ອງໃດແມ່ນທາງຂ້າງ ຕ້ອງວາງໃຫ້ຖືກ. ເຮົາຈະເບິ່ງເນາະວ່າເບື້ອງນີ້ມັນ ເວລາເຮົາໄປຕໍ່ ເຮົາກໍຈະເບິ່ງຕາມ ເບື້ອງຈົ່ງແພໜ້ອຍແມ່ນກາງຫຼັງ ເບື້ອງຈົ່ງແພຫຼາຍນີ້ແມ່ນທາງຂ້າງ. ແລ້ວລະເນາະ ເຮົາຕັດແພຄົບແລ້ວ ເຮົາໄປເບິ່ງວິທີຫຍິບເລີຍ.